9 ແມັດ 70 ໜ້າ 60 ພໍດີເລີຍ. ທາງຕົ້ນນີ້ໜ້າ 75 ປາຍມັນ 60 ພໍດີເລີຍ. ເຮົາກໍຊິເອົາປະມານນີ້ແຫຼະ. ເປັນໄດ້ບໍ່ເດືອນ ງາມບໍ່? ງາມຢູ່ ພໍໃຊ້. ຮຽບຮ້ອຍແລ້ວ ໄມ້ໝາກຫາດພີ່ນ້ອງເອີຍ. ໄມ້ໝາກມີປາເນາະ. ເປັນໄດ້ຫວານບໍ່? ມີແນວກິນຢູ່ເດ້ນີ້ ກໍຫອກກິນ ຂໍກິນ. ເອົາ ເຈົ້າເຖາະນະ. ໝາກໄຟ ພີ່ນ້ອງ ແກະເມື່ອຍກ່ອນ ລອງແກະເບິ່ງ. ປາດ ໜ່ວຍມັນຈະໃສ່ພີ່ນ້ອງເອີຍນີ້. ເປັນສີໜ້າແມ່. ເອີ ໄກ່ບົງ. ເດີ ຢຽບເທົ້າ ເບິ່ງກ່ອນ. ເອີຍ ຍັງເຕະກັບລາຍເລີຍ. ຄືແນວກະໝູ ເອີ້ນວ່າລຳໄຍປ່າບໍ່ພີ່ນ້ອງ? ເຮົາມາຫາກິນແຕ່ລະຄັ້ງພີ້ແຫຼະ ຮອດພູຕົວສູງໆນັ້ນ. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມເຊົ້າ. ມື້ນີ້ກະໄປເບິ່ງເຮືອໄດ໋ ເພາະວ່າເລື່ອຍເຮືອໄວ້ຮຽບຮ້ອຍແລ້ວ ຢູ່ບ້ານອາດອນ ເມືອງພີນ ແຂວງສະຫວັນນະເຂດ ເຊິ່ງຢູ່ເຂື່ອນໄຟຟ້າພຸ້ນແຫຼະ ມັນຢູ່ພາກເຂື່ອນໄຟຟ້າ. ເຮືອນັ້ນແມ່ນເຮົາຕົກລົງກັນວ່າໜ້າ 60 ແຂງ 6 ຍາວ 8 ແມັດ ເປັນໄມ້ໝາກຫາດ ຫຼືວ່າໄມ້ໝາກມີປ່ານະ ທີ່ເຄີຍໄປດັກຍິງກະຮອກກິນໝາກໄມ້ນະ ເປັນໝາກໄມ້ຄ້າຍໆຄືກັບໝາກມີ ນວນຄືຄ້າຍກັບໝາກມີ ແຕ່ວ່າເປັນໝາກນ້ອຍຫຼຸດໝາກມີໜ້ອຍໜຶ່ງ ເຂົາເຈົ້າເອີ້ນວ່າໝາກມີປ່າ ຫຼືບາງທ້ອງຖິ່ນກໍເອີ້ນໝາກຫາດນະ. ເປັນໄມ້ທີ່ວ່າເນື້ອອ່ອນ ແຕ່ວ່າມັນຈະມີແກ່ນຄ່ອນຂ້າງຈະດີຢູ່ນະ. ເຫັນອ້າຍລາວໃສ່ ເປັນເຮືອໄມ້ທີ່ພູ ເວລາເກີດບັນຫາ. ສ່ວນນັ້ນ ທຳອິດວ່າຊິໃຫ້ເຂົາປະກອບຢູ່ພຸ້ນເລີຍ ແຕ່ວ່າຄົນປະກອບນັ້ນໜ້າຈະບໍ່ມີ ເຂົາບໍ່ຄ່ອຍວ່າງ ກໍເລີຍຊິໃຫ້ເຂົາແກ່ມາແກງລີນ. ແຕ່ໄປເບິ່ງກ່ອນວ່າມັນງາມຕາມເຮົາຕົກລົງກັນບໍ່ ມັນໂອເຄບໍ່ ຍັງຕ້ອງໄປເບິ່ງກ່ອນ. ຈັ່ງໃດກໍໄປເບິ່ງນຳກັນພີ່ນ້ອງແຫຼະ. ບຸນເຮັດຈະຖ່າຍພາບມຸມສູງ ເຂົາເຈົ້າສ້າງເປັນພາບກະແສລົມ ແລ້ວກໍຊິເກັບພາບບັນຍາກາດເດີນທາງໄປເລີຍພີ່ນ້ອງ. ອັນນີ້ແຫຼະທາງໜ້າ ແລ້ວກໍໂຄ້ງໄປພຸ້ນ ໄປຊື່ຈະເປັນລະບ້ານລະເບົາ ບ້ານປໍ ມາທາງນີ້ລະເບົາລອຍນ້ຳ ລະເບົານ້ຳ ແລ້ວກໍເຂື່ອນໄຟຟ້າ. ປາດ ລົດຫຼາຍອີ່ຫຼີຂີ້ຝຸ່ນ ຂະໜາດຍາມຝົນຍັງຂີ້ຝຸ່ນ. ພີ່ນ້ອງເອີຍ. ຕອນເຂົາແກ່ນະ ມັນຈັກເທົ່າໃດຖ້ຽວ ບາດນີ້ຕັ້ງຂຶ້ນ ຂຶ້ນນ້ອຍໆ. ໜຶ່ງ ປ້າ ພັດລົມໃຫຍ່ ພັດລົມໃຫຍ່ ຫ້າທ່ອນພຸ້ນ ຕໍ່ຫຼັກໜຶ່ງ ໜຶ່ງ ຫ້າບໍ່ຫຼືຫົກທ່ອນ. ລົມໃຫຍ່ເນາະ ເອີ. ສູງເລີຍ ກອງໄວ້ສອງບ່ອນ ກອງຫຼາຍໆເລີຍໄດ໋ ແຕ່ລະມື້ຫັ້ນແກ່ ຜູ້ທາງນັ້ນກຳລັງເອົາຂຶ້ນ ກຳລັງເຄນຍົກຂຶ້ນ. ທາງນີ້ແລ້ວແລ້ວ ສາມເສົາ ສາມຫຼັກ. ໂອ້ ທາງໜ້ານີ້ກຳລັງຍົກຂຶ້ນ ທາງນີ້ກຳລັງຍົກຂຶ້ນ ໜຶ່ງ ສອງ ສາມ ສາມເປັນເທົ່າໃດ ເປັນຫ້າ ຫົກ ເຈັດ ຄັນແລ້ວເບິດນີ້ເຈັດເສົາທີ່ກຳລັງພ້ອມຍໍ. ອັນນີ້ຕູ້ຄອນເທນເນີນະ ຊິແມ່ນເກັບເຄື່ອງຂອງ ພວກນົດ ພວກກ່ຽວຫຍັງຕ່າງໆ. ຕູ້ຄອນເທນເນີນີ້ກໍຫຼາຍໜ່ວຍ. ເປັນຫຼັງ ສຳນັກງານ ຫ້ອງໜຶ່ງນີ້ ງາມເລີຍເນາະ. ນີ້ຫ້ອງແຖວ ແລ້ວກໍເປັນເຮືອນ ແລ້ວ ອັນນີ້ກໍເຮັດອີກຫຼັງໜຶ່ງ ສ່ຳກັບບ້ານໜຶ່ງເລີຍແຫຼະນະ. ມີໂຮງຈັກໂຮງງານ ມີໂຮງໝໍ ມີຫຍັງຕ່າງໆ. ເສົາບັກໃຫຍ່ອີ່ຫຼີ. ຫາກະໄດ້ເຫັນຕົວຈິງພີ່ນ້ອງເອີຍ. ປົກກະຕິນີ້ເຫັນແຕ່ຢູ່ປະເທດຫວຽດນາມ ເຂົາເຈົ້າເຮັດແບບນີ້ ແລ້ວກະເຫັນແບບຄລິບຢູ່ຕ່າງປະເທດ ມີພັດລົມໃຫຍ່ແບບນີ້ນະ ພັດລົມໃຫຍ່ ຫຼືວ່າກັງຫັນໄຟຟ້າ ພະລັງງານກະແສລົມ. ບາດນີ້ມາເຫັນຢູ່ບ້ານເຮົາເອງນີ້ ເຊິ່ງບໍ່ໄກຈາກບ້ານພໍ່ຮຽງ. ຫາກະເຫັນຄັ້ງແລກແລ້ວແຫຼະ ເຫັນຕອນມັນສຳເລັດຮູບແລ້ວ. ຫຼາຍໆເສົານີ້ ເສົາບໍ່ໄດ້ນ້ອຍແຕ່ລະເສົານີ້. ໂອ້ ຈະແມ່ນເສົາໃຫຍ່ຄັກ. ທ່ອນກໍຫ້າທ່ອນ ຫ້າທ່ອນ 150 ແມັດບໍ່ ຄືວ່າ ເບິ່ງໃບພັດມັນນະ ເປັນຕາຢ້ານເນາະ. ເບິ່ງຂຶ້ນສູງ ຂຶ້ນຢູ່ເທິງແລ້ວບັດນ້ອຍໆ ແລ້ວແຫຼະ ໄຮ່ສວນແຖວນີ້ນີ້ ມັນຊິບໍ່ພັດຮອດມັນຕົ້ນພຸ້ນບໍ່? ນີ້ ຜູ້ທາງນັ້ນນີ້ ທາງນັ້ນກໍຄືທີ່ເຮົາແນມເຫັນມື້ເຮົາໄປຫາກິນນັ້ນແຫຼະ. ເສົາບັກໃຫຍ່ບັກເຕອີ່ຫຼີນີ້. ແນມມາທາງໃດກໍເຫັນເບິດບັດນີ້ພຸ້ນ ແນມມາທາງໃດກໍເຫັນເຊ ມີລົມ ອ່າງເກັບນ້ຳ ລົມບໍ່ແຮງ ຄືຝົນຊິຕົກແລ້ວຕອນແລງ ແນ່ນອນ. ເບິ່ງແມ່ເຄນກຳລັງຍົກຂຶ້ນ ຍົກຂຶ້ນໃບພັດໂຕທີສອງ ລຳທີສອງ. ເກັ່ງ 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 ເກັ່ງ. ໄປໄດ້ບໍ່? ໄປໄດ້ບໍ່? ບໍ່ໃຫ້ໄປນີ້. ອໍ ເບິ່ງຄົນເຕັມຢູ່ ນັ່ງຢູ່ຫັ້ນ ບໍ່ຮູ້ຊິໄປໄດ້ຫຼືບໍ່. ໂຕນນ້ຳໜັກຍໍຂຶ້ນ. ໄປໄດ້ບໍ່? ໄປໄດ້ດອກ ມັນບໍ່ທັນຂຶ້ນ. ໂອ້ ພີ່ນ້ອງເອີຍ ຫາກະເຫັນ ມີທາງລົດໄປບໍ່? ໄປໄດ້ບໍ່? ກຳລັງຍົກຂຶ້ນນ້ອງເສົາໃຫຍ່. ເບິ່ງຫົວນັອດນະ ຈັກເທົ່າໃດຫົວ. ເຢະລິບຊອກນະ ຕອນນະປືນເຢະນະ ບັງຄັບເລີຍ. ໂພດໂພອີ່ຫຼີ. ຣວນຊູຍາວກັນແນ່. ຈັ່ງໃດມີແຕ່ສວນໝາກບິກ ມີແຕ່ສວນມັນຕົ້ນ. ປູກທາງເຂດນັ້ນກໍຄືເຂດດົງພີດໝົດເລີຍນະ. ນີ້ເຮືອເຂົາເຈົ້າປະໄວ້ນີ້. ເອົາບໍ່ນີ້ນະ ຕັກປານີ້ ງາມເດ້ນີ້. ເກົ່າບໍ່ຈັກເນາະ. ບໍ່ ມັນໃຊ້ໄດ້. ເອີ ຊິເອົາຊິເມືອນີ້ລັກເດີ. ໂອ້ ຊິລັກຂອງເຂົາບໍ່ດີເດ້. ນີ້ມາຮອດເຂື່ອນໄຟຟ້າແລ້ວ. ອັນນີ້ກໍຄື ເອີ້ນວ່າຈັ່ງໃດ ເອີ້ນວ່າແບບກັນພວກໄມ້ນະ ພວກໄມ້ ພວກຂີ້ເຫຍື້ອ ບໍ່ໃຫ້ມັນໄຫຼໃສ່ເຂື່ອນນະ. ສ່ວນໄມ້ເພິ່ນເລື່ອຍໄວ້ນະ ຢູ່ເທິງພຸ້ນແຫຼະ. ໂອ້ ນ້ຳລົງເດ້ ນ້ຳນີ້. ຍັງຖ້ານ້ອງເຂີຍ ບ້ານທາງພຸ້ນແຫຼະ ບ້ານອາປອກ ບ່ອນເຮົາໄປງານລະປືບຫັ້ນ ໃຫ້ອ້າຍເຂີຍນັ້ນ ບໍ່ແມ່ນ ໃຫ້ນ້ອງເຂີຍນັ້ນປະສານງານໃຫ້. ແມ່ນຫຍັງ? ເຮັດ ເຈົ້າເຮັດກໍເຮັດສະຫຼາດເລີຍເດ້ ເຮັດໄປຮອດພຸ້ນ ເຮັດຮອດໄດ້ ຮອດນ້ຳຂຶ້ນພຸ້ນແຫຼະ ເພາະວ່າເຂົາເຈົ້າບໍ່ໃຫ້ໄມ້ມັນໄຫຼໄປພຸ້ນ ໄຫຼໄປໃສ່ເຂື່ອນ ຢ້ານມັນຊິມີບັນຫາກັບໃບພັດ. ຊິແມ່ນທີມງານມາຮັບເຮົາ ແລະ ທີມງານທາງນັ້ນ ພວກເລື່ອຍເຮືອໃຫ້. ທ່າເຮືອທາງພີ້ ທາງພຸ້ນ ຜູ້ເຮືອຂຶ້ນລົງ. ເຈົ້າຂີ່ເຮືອມາຮັບແລ້ວບັດນີ້. ກໍຊົງເສື້ອນະເປື້ອນມາເລີຍນະ. ຂີ້ຝຸ່ນເຕັມຢູ່ ພັດເຮືອນ້ອຍໆແທ້. ຕູ້ບັກໃຫຍ່ອີ່ຫຼີ ນ້ຳບໍ່ເຂົ້າເດ້ເນາະ. ແມ່ນ. ເອີ ນ້ຳເຂົ້າ ອັນນີ້ມັນຂາດ ແຕ່ວ່າມັນມີຟອງນ້ຳຢູ່ໃນ. ເອີ ຈະໃສ່ຟອງ. ແມ່ນບໍ່ ຊຸມນີ້ເອົາມາຮັບເຮົານະ. ແມ່ນ. ະບາຍດີເດີພີ່ນ້ອງ ສະບາຍດີຕອນເຊົ້າມື້ນີ້. ມາຄົນດຽວ ເຮືອນ້ອຍ ຄົດໂຄ້ງໄປເລີຍ ນ້ຳແຄບໆ ເທົ່ານີ້ນະ ບໍ່ໄດ້ກວ້າງນະ. ຈຶກ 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 ຮຽບຮ້ອຍ. ໄກຫັ້ນບໍ່ ຕໍ່ມ່ວງ? ແສງເຈີດອກນີ້ແກ. ຈຶກ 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 ອະໄລໂຕນີ້ ກູໄປບໍ່? ເຈນເຈີ. ໂອ້ ເອົາເລີຍ ເອົາເລີຍ. ຍ່າງຂ້າມກໍໄດ້ນະ. ເຮົາມາຫາກິນແຕ່ລະຄັ້ງພີ້ແຫຼະ ຮອດພູຕົວສູງໆນັ້ນ ແຕ່ບໍ່ຮອດຝັ່ງນີ້ນະ ເພາະວ່າພູຕົວນັ້ນຈະເປັນເຂດເມືອງນອງ ລົງມາພີ້ຈະເປັນເຂດອັນເມືອງພີນ. ເຮົາບໍ່ໄດ້ກາຍເຂດເມືອງພີນ ນ້ອຍນັກຊິມາຮອດ. ບໍ່ໄດ້ໄກເດ້ນີ້ໂລດເດ້ ໃບພັດນະ ນະ ບອກເຂົາເຈົ້າຍົກເມື່ອກີ້ນີ້ນັ້ນ ຍົກຂຶ້ນນະ. ຂີ່ລົດມາກວ່າຈະມາຮອດພໍແຮງ ແຕ່ເຮົາແນມໄປໃກ້ໆໂລດນີ້ ໃບພັດນະ. ເກືອບລົ້ມພີ່ນ້ອງເອີຍ ຂໍອະນຸຍາດຖ່າຍເດີ. ລອງສັງເກດເບິ່ງແຖວໜ້າເຂື່ອນນີ້ ມັນມີແບບ ມີແຕ່ປ່າເທົ່ານັ້ນເລີຍເດ້ ປ່າແບບບໍ່ເຄີຍຖືກທຳລາຍ ບໍ່ເຄີຍຕັດໄມ້ທຳລາຍປ່າ ຍັງປ່າແບບອຸດົມສົມບູນຢູ່ ຂຽວງາມຢູ່ເທົ່ານີ້ນະ. ແຕ່ວ່າໄມ້ບໍ່ຄ່ອຍໃຫຍ່ປານໃດ ຄັ້ງນີ້ນະ ໄມ້ທີ່ໃຫຍ່ກວ່ານີ້ ຕັ້ງແຕ່ເຂື່ອນພຸ້ນແຫຼະ ເຂົາເຈົ້າບໍ່ໄດ້ຖາງໄຮ່ຖາງສວນເລີຍນີ້ນະ. ສັດຄືຊິຫຼາຍແຖວນີ້ນະ ສັດຢັນລົງມາຢູ່ພີ້ເບິດ ສັດນີ້ນະ. ໜ້າຊິແມ່ນແຖວນີ້ແຫຼະ ບ່ອນລາວເລື່ອຍໄວ້ນະ. ເປັນຕາຊິມີປາຫຼາຍເທົ່ານັ້ນ ມີແຕ່ຕົ້ນໄມ້. ຕຶບ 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 ອໍ ລື ລື ອັນນີ້ນີ້ ໄປ ອໍ ຕົວນີ້ນີ້ ມາໃນເດີນຕໍ່ມ່ວງນີ້ກະ ຢູ່ປ່າກໍຍັງມີໝາກໄມ້ເດີພີ່ນ້ອງເອີຍ ໝາກໄມ້ປ່າປີນີ້ດົກແຮງອີ່ຫຼີ ໝາກຫຍັງກະ. ຈັກຫວານຈັກສົມເນາະ ເນາະ ເຫັນບໍ່? ພີ່ນ້ອງ ແກ້ເມື່ອຍກ່ອນ ເບິ່ງ ລອງແກະເບິ່ງ. ປາດ ໜ່ວຍມັນໃສໆ ພີ່ນ້ອງເອີຍນີ້. ນີ້ ໄກ່ບົງ. ເອີຍ ຍັງເຕັມຫຼາຍເລີຍ. ເອີ້ນວ່າລຳໄຍປ່າບໍ່ພີ່ນ້ອງ? ແມ່ນບໍ່? ແຕ່ວ່າເວລາສຸກມັນອອກສີແດງ ໃບມັນກໍຄ້າຍໆລຳໄຍເດ້ ໃບມັນນະ. ເບິດເຂົາແລ້ວເນາະ. ນີ້ ນີ້ ດົກແຮງເດ້ປີນີ້ ເຫັນຢູ່ໃສກໍມີເບິດ. ເອົ້າ ມີໝາກໄຜ່ແລ້ວບັດນີ້ ປາເປັນລີງແລ້ວບັດນະ. ອໍ ໄປເກັບໝາກໄຜ່ຫວ່ານບໍ່? ໄປໄດ້ຫວ່ານບໍ່? ມີແນວກິນຢູ່ເດ້ນີ້ ກະຮອກກິນ ຂໍກິນ. ເອົ້າ ເຈົ້າເຖາະນະ. ໝາກໄຜ່ ຢູ່ປ່າມີໝາກໄມ້ຫຼາຍຊະນິດເດ້. ໂອ້ ລີງຢູ່ເທິງ ກະຮອກໝໍ ກະຮອກດຳ. ບິງບານແມ່ນ. ບິງບານ ມີແຕ່ແນວກິນເດ້ ພວກສັດ. ໂອ້ ລະວັງ ລະວັງ. ໂອ້ ຢ່າໄປເຮັດເດ້ ກະຮອກບານຕົກກະເຈັບເກີນເດ້. ກະຮອກດຳ. ກະຮອກດຳ. ເມື່ອຍແລ້ວ ຍ່າງມັນ ມາຮອດແລ້ວບໍ່? ຮ້ອຍ ເພື່ອແລ່ນປາ ສີມືນີ້ ປະປະບໍ່ນີ້ບໍ່? ອັນນີ້ຢ່າໄປປະ ບີແຟນກໍໄດ້ນີ້ ຈອລຕະບັດ ຈອລ ຈອລຕະບັດ ບີຕຸຢູ່ ຢູ່ໃນຕຸເຕົາ 9 ແມັດປາຍ 9 ແມັດ 6. ເອີ ກະໂລຢ່າ ອອນຢາຕະເພື່ອນີ້ ເບິ່ງເຮືອຕາ ເບິ່ງເຮືອລັບເບິ່ງ ສາມແຜ່ນ 9 ແມັດ 70 ໜ້າ 60 ພໍດີເລີຍ ຕັດເອົາຕົວ 9 ແມັດ. ເອີ ເບິດເລີຍຕົວແຕກ ໃຈມັນ ເລີຍ ປານເລີຍ ອາດອນອັນນີ້ມາເລີຍ ມາຄັນຕະລຸນຕົວເບີນັ້ນແຫຼະ ກະຕັດນັ້ນກໍຖືຕົວລຸນມົງ 9 ແມັດ 70 ໜ້າ 60. ດອກວາງໄປ ຄຸຍຂອງແຟນນີ້ ເຫຼືອແຄ່ຫ້າເລີຍ. ເອີ ປາທີ່ຫ້າ ຫ້າເຄິ່ງ ມັນກໍນັ່ງ ການີ້ຄັນມັນຈະຕົວ ມັນຈະເປັນອັນເລັກ ຕອນ ອັນນີ້ແຕກແລ້ວ. ທາງຕົ້ນນີ້ໜ້າ 75 ປາຍມັນ 60 ພໍດີເລີຍ. ເຮົາກໍຊິເອົາປະມານນີ້ແຫຼະ. ບໍ່ຍາກ ມັນຕົວແຕກ. ເອີ ຕົວແຕກມັນວິດຢູ່ແລ້ວ ເຮົາຕັດ ນັ້ນນະ. ເປັນໄດ້ບໍ່ເດືອນ ງາມບໍ່? ງາມຢູ່ ພໍໃຊ້. ຮຽບຮ້ອຍແລ້ວ ໄມ້ໝາກຫາດພີ່ນ້ອງເອີຍ ໄມ້ໝາກມີປາ ເນາະ ຂີ້ງໍຢູ່ໃດ໋ ງໍຢູ່ ຕັ້ງແຕ່ຢູ່ເຂື່ອນພຸ້ນ ເມືອບ້ານ ມີແຕ່ຢືມເຊົ່າເຮືອເຂົາເຈົ້າ ເຮືອໃຫຍ່ແລ້ວເນາະ. ໄມ້ ແມ່ນ ໄມ້ນີ້ ອັນ ເວລາຄວ່ຳເຮືອ ຄວ່ຳເຮືອ ມັນຟູ ມັນເບົາ ໄມ້ນີ້ນະ ເບົາ ແລ້ວກໍທົນອີກ ທົນ ບໍ່ເອົາເປືອກເດີ ບໍ່ເອົາເປືອກ ບໍ່ເອົາໝອກມັນນະ ໝອກ. ຮຽບຮ້ອຍແລ້ວພີ່ນ້ອງເອີຍ ຕອນນີ້ກໍຄືສາມແຜ່ນ ໜຶ່ງ ສອງ ສາມ ອັນທີ່ມັນແຕກ ອັນນີ້ກໍຄືເຮົາເອົາບໍ່ຮອດພີນະ ເອົາໄລຍະພີແຫຼະ ແລ້ວມັນແຕກໃຈມັນໜ້ອຍໜຶ່ງ ອັນນີ້ນະ ມັນວິດແລ້ວ ເອົາກາວລົງກໍຮຽບຮ້ອຍ ເພາະມັນຕິດໜ້ອຍໜຶ່ງນະ ຕິດອັນໃຈມັນ ກາຍຫັ້ນແຫຼະ ໂຕນັ້ນ ໂຕນັ້ນງາມ ງາມແຮງ 6 ເຊັນ ໜ້າ 80 ໂອ້ ບໍ່ແມ່ນ 6 ເຊັນ ໜ້າ 60 ຍາວ 7 ແມັດ 9 9 ແມັດ 7 ແລ້ວເຮົາຍັງຊິຕັດປາຍຕັດກົກອີກ ມີແຕ່ພຸ້ນແຫຼະ ບັດລະຊິແກ່ໄວ້ເກັ່ງລີນ ໃຫ້ປະກອບຢູ່ເກັ່ງລີນພຸ້ນແຫຼະ ບາງເທື່ອກໍຊິໃຫ້ພວກເລື່ອຍນີ້ແຫຼະມາປະກອບໃຫ້ ເພາະຕອນນີ້ເຂົາເຈົ້າເຮັດເຮືອງາມເລີຍເດ້ ເຂົາເຈົ້າເຮັດເປັນ ບໍ່ຄືທາງບ້ານນະ ເຂົາເຈົ້າປະກອບບໍ່ເປັນ ປະກອບບໍ່ງາມນີ້ກະຂີ້ຮ້າຍ ຕ້ອງປະກອບເປັນຈັ່ງງາມ. ນີ້ກະເຊໂລດນີ້ ບໍ່ໄດ້ໄກ ດຽວຫາໂອກາດສອງສາມມື້ວ່າງ ຈຶ່ງຊິນັດກັນເອົາລົງມາໃສ່ເບັດ ຂໍແຮງງານຊາວບ້ານມາຊ່ອຍແລ້ວຈັກ 10 ປາຍຄົນ. ເຊໂລດນີ້ ຄັນນຳຂຶ້ນນີ້ແຮງນີ້ໂລດນີ້ ຈ່ອໆໂລດ 10 ກວ່າແມັດ. ປ່ຽນຂີ່ເຮືອລຳໃໝ່ອີກກ່ອນ ບໍ່ເດີນຂີ່ລຳນັ້ນ ຂີ່ລຳນີ້. ອັນນີ້ກໍໄມ້ໝາກຫາດຄືກັນ ມັນຊິອອກສີແດງໆ ເວລາມັນແຫ້ງ. ບ່ອນຈອດລົດພຸ້ນແຫຼະ ທາງນັ້ນເຮົາຈອດລົດໄວ້ນະ. ໄວແລ້ວເດ້ ເຮືອນີ້ສັດຄັກອີ່ຫຼີ. ເບິ່ງນ້ຳລົງໄວໆ ຫວ່າງເຮົາມາມື້ກ່ອນນະ ບໍ່ໄດ້ລົງນະ. ນ້ຳນີ້ກໍຈະປະກອບເຮືອໄປນີ້ ມັນໄວ ມັນຊັດ. ໂອ້ ທີ່ບໍ່ອາກາດເທຍນີ້ ຈັກເທົ່າໃດລຳ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 ລຳເທົ່ານີ້ ລຳ. ຮຽບຮ້ອຍແລ້ວ ຈ່າຍເງິນເພິ່ນຮຽບຮ້ອຍແລ້ວ 6 ລ້ານ ແລ້ວກໍໃຫ້ນ້ຳມັນນ້ອງເຂີຍ 300,000 ເປັນ 6,300,000 ແລ້ວ. ຍັງເຮືອບໍ່ຮອດໃສພີ່ນ້ອງເອີຍ ກະເບິດຫຼາຍຢູ່ ເພື່ອເຮືອຂຶ້ນຮອດແກ້ງລີນ ເພື່ອຊິໄດ້ໃສ່ນີ້ກະເກືອບ 10 ລ້ານພຸ້ນແຫຼະ ໝື່ນປາຍ. ເອົາໆ ຂອບໃຈ ຂອບໃຈ. ອັນນີ້ສອງຄົນນີ້ແມ່ນຄົນເລື່ອຍ ຄົນໜຶ່ງລະແມ່ນນ້ອງເຂີຍ ເພິ່ນປະສານງານໃຫ້ທາງນີ້ນະ. ທາງນີ້ກໍເປັນເມືອງພີນເບິດ ເພາະວ່າເມືອງນອງກໍພຸ້ນແຫຼະ ຕັ້ງແຕ່ພູພຸ້ນ ພູໄຊໄປທາງເໜືອພຸ້ນ ທາງນີ້ແມ່ນເຂດເມືອງພີນເບິດ. ສ່ວນໄມ້ແມ່ນເຮົາເລື່ອຍບໍ່ໄດ້ ນອກຈາກຄົນທາງນີ້ເລື່ອຍໃຫ້ມັນຈັ່ງໄດ້ ເຂດບ້ານເພິ່ນ. ນ້ອງເຂີຍກໍຍັງຝາກໝາກມ່ວງໃຫ້ອີກ ເຄິ່ງກະສອບ ມ່ວງໂຕ ເບິດເລີຍສາມໜ່ວຍ ເບິດເລີຍ. ປ້າ ກິນເກັ່ງອີ່ຫຼີ. ເບິ່ງປາຂຶ້ນນີ້ ຫວ່າງເຮືອລາວແລ່ນກີ້ນີ້ນະ ຫຼາຍອີ່ຫຼີນະ. ຄືຊິແມ່ນປາລະດັບ 10 ໂລພຸ້ນແຫຼະ ປາລະດັບໂມງ 10 ໂມງ 20 ເຊັນ. ມັນຂຶ້ນບໍ່ ຂຶ້ນອີກບໍ່? ເຂົາເຈົ້າ ທາງລຸ່ມເຂົາເຈົ້າໃສ່ຕາໜ່າງ. ກັບກ່ອນ ບາດນີ້ກັບບ້ານ ມາເບິ່ງອັນ ກັງຫັນໄຟຟ້າກະແສລົມເຂົາເຈົ້າເຮັດຢູ່ພຸ້ນ. ຕອນນີ້ພາກັນກັບບ້ານ ຝົນຕົກລັດທາງແລ້ວພຸ້ນ. ວ່າຊິບິນໂດຣນຖ່າຍ ຕັ້ງໃຈຖ່າຍໃຫ້ເບິ່ງ ແຕ່ວ່າຝົນຕົກ ຂໍຜ່ານກ່ອນ ຢ້ານຟ້າຜ່າ. ຊ່ວງນີ້ຟ້າຜ່າຟ້າຮ້ອງ. ງາມອີ່ຫຼີພີ່ນ້ອງເອີຍ ເກີດມາບໍ່ເຄີຍເຫັນ ຫາກະເຫັນຄັ້ງແລກ. ບໍ່ຮູ້ວ່າຈັກແມັດຈັກແມັດ ແຕ່ໄດ້ຍິນຫວຽດເວົ້າວ່າ 150 ແມັດ. ທັງເບິດອັນມີຫ້າທ່ອນ ທ່ອນລະ 30 ແມັດ ຄືໂຕເຂົາວາງໄວ້ນີ້ ທ່ອນລະ 30 ແມັດ. ສ່ວນໂຕນີ້ແມ່ນ 150 ແມັດ ແລະ ໃບພັດນີ້ໜ້າຈະປະມານ 80 ຫຼື 90 ແມັດສູງ. ເຂົາໄວ້ເງິນຢູ່ເທິງແລ້ວ ແລ້ວໃຫ້ຂຶ້ນໄປເອົານີ້. ສູງແຮງອີ່ຫຼີ ປາດ ໂພດໂພ. ມີບ່ອນຂຶ້ນຢູ່ເດ້ ມີ ເຂົາຂຶ້ນທາງໃນພຸ້ນ ມີລິບຂຶ້ນໄປ. ສ່ວນທາງນີ້ເປັນບ່ອນແບບສັກສິດທີ່ສຸດບ່ອນນີ້ນະ ອັນຄົນຕາຍຫຼາຍສົບແລ້ວ ພວກຊ່າງທີ່ເຂົາເຈົ້າເຮັດນັ້ນນີ້ ບ່ອນນີ້ເລີຍນີ້ ມັນເປັນແບບວ່າທີ່ເຂົາເຈົ້າເອີ້ນວ່າພູຫຍັງວະ ຜີອັນນັ້ນເດ້ ຜີຄົນດຽວນະ. ກຳພ້າເດ້ເນາະ. ແມ່ນ ກຳພ້າ ຜີກຳພ້າ ຜີກຳພ້າ ພວກຢູ່ຄົນດຽວນະ ຜີກຳພ້າ. ດຽວນີ້ນະ ບໍ່ຮູ້ວ່າເຂົາຍັງຊິສ້າງຫຼືບໍ່ ເພາະວ່າມັນເກີດເຫດມາຫຼາຍຄົນ ເດ້ ເຂົາມາເຮັດອີກ. ເອີ ຍັງຂຶ້ນໄປເຮັດ ໃຜຊິມາໃໝ່ນີ້ ເຂົາເຈົ້າຂຶ້ນໄປເຮັດ ແບບຄົນມາໃໝ່ແລ້ວເຂົາເຈົ້າບໍ່ຈັກຂຶ້ນໄປເຮັດ ບັດເຮັດແລ້ວຕາຍເຂົາເຈົ້າກໍເຊົາ. ມີແຕ່ຄົນມາໃໝ່ເຂົາເຮັດກໍບໍ່ເກີນມື້ໜຶ່ງສອງມື້ແລ້ວເຂົາເຈົ້າກໍເຊົາ ເພາະມັນຕາຍຫຼາຍສົບແລ້ວຢູ່ນີ້ນະ. ເປັນບ່ອນສັກສິດທີ່ສຸດໃນເຂດນີ້ນະ. ບາງຄົນຝັນບໍ່ດີ ຄົນອ່ອນນະຕາຍໄປແລ້ວ ຫຼາຍແລ້ວນີ້. ຟ້າຝົນຕົກພຸ້ນນະ. ເອົາ ພີ່ນ້ອງເອີຍ ຖືວ່າຕອນນີ້ບ່າວຮຽງກະເຫັນເຮືອເປັນແຜ່ນ ເປັນແຜ່ນ ເປັນຂອງຕົວເອງແລ້ວ. ເພາະວ່າຕັ້ງໃຈເຮັດເຮືອນີ້ມາຕັ້ງແຕ່ເລີ່ມຢູທູບແລກໆພຸ້ນແຫຼະ. ເຮືອທີ່ເຮົາຊື້ວັນກ່ອນນະ ເປັນເຮືອມືສອງ ຊື້ 1,300,000 ແລະ ເຮືອມັນຊຶມມັນຮົ່ວນະ ເຮົາແລ້ວກໍບໍ່ຮູ້ຈັກແປງ ກໍເລີຍມາມ້າງ ມ້າງປະກອບໃໝ່ ແລ້ວບໍ່ໄດ້ຕາມແບບ ກໍເລີຍໃຊ້ງານບໍ່ໄດ້ ແລ້ວເຄີຍເກີດອຸບັດຕິເຫດມາ ກໍເລີຍຖິ້ມ. ບາດນີ້ແລ້ວກໍເປັນເຮືອຂອງເຮົາເອງ ແລ້ວຖ້າລຸ້ນຖ້າເບິ່ງວ່າບັດມັນແລ້ວໆ ແລ້ວມັນຊິເປັນແບບໃດ ເຮົາກໍຍັງບໍ່ຮູ້ນະ. ມັນກໍຍັງຫຼາຍຂັ້ນຕອນຢູ່. ມື້ນີ້ກໍຖືວ່າເບິດໄປ 6 ລ້ານປາຍ. ເອົາ ສຳລັບອີພີນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ກ່ອນອື່ນກໍຂອບໃຈເບິດທຸກຄົນເປັນກຳລັງແຮງໃຈໃຫ້ບ່າວຮຽງ ແລະ ທີມງານຂອງພວກເຮົາໄດ້ມາຕະຫຼອດ ແລະ ຂອບໃຈທຸກຄົນທີ່ຊ່ວຍຊັບພອດ ກົດໄລກົດແຊ ກົດຕິດຕາມ ໃຫ້ກຳລັງໃຈແຕ່ຕົ້ນຈົນຈົບ. ສຳລັບອີພີນີ້ກໍໄປກ່ອນເດີພີ່ນ້ອງເດີ. ບາຍ.